ສະບາຍດີ ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆເດີ. ນີ້ກໍອອກມານາພີ່ນ້ອງ ຢອດອີກມື້ໜຶ່ງເນາະ ມື້ນີ້ໜ້າຊິແລ້ວພີ່ນ້ອງເອີຍ. ສະບາຍດີຍາມເຊົ້າໆ ຍາຍອ້ວນຂັງໄກ່ແຫຼະພີ່ນ້ອງ ຢອດເຂົ້າຂັງໄກ່. ຢ້ານໄກ່ອອກໄປກິນເຂົ້າຢອດ. ຍາຍອ້ວນກຳລັງລາບປາພີ່ນ້ອງ ກິນເຂົ້າແລ້ວ ບ່າວແພງກໍຊິໄປຄາດນາ. ມື້ນີ້ຕື່ນແຕ່ເຊົ້ານີ້ ຖຽງໄຮ່ຖຽງນາຄືເກົ່າ. ບັນຍາກາດ ຝົນຕົກພີ່ນ້ອງເອີຍ ຂ້ອນຊິແຈ້ງ. ປີນີ້ຝົນດີ ເຮັດນາຢອດໜ້າຊິໄດ້ເຂົ້າດີຢູ່ພີ່ນ້ອງປີນີ້. ຖ້າຝົນບໍ່ດີເຮັດນາຢອດບໍ່ໄດ້ເຂົ້າພີ່ນ້ອງເອີຍ. ປີນີ້ຝົນຕົກສະໝ່ຳສະເໝີກັນເລີຍ. ໄລ່ງົວກ່ອນພີ່ນ້ອງເອີຍ. ເທິງຢອດເທິງດຳແຫຼະປີນີ້ບ່າວແພງ. ຢອດທົ່ງໜຶ່ງພີ່ນ້ອງເອີຍ ດຳທົ່ງໜຶ່ງເນາະ. ເທື່ອນາຢອດບໍ່ໄດ້ເຂົ້າກໍຍັງມີນາດຳພີ່ນ້ອງ. ຕ້ອງເຮັດເບິດສອງຢ່າງ ບໍ່ລອງບໍ່ຮູ້ເນາະພີ່ນ້ອງເນາະ. ຖ້ານາຢອດໄດ້ດີ ປີໜ້າກໍຊິໄດ້ຢອດເບິດ. ເຮີ້ຍ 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 ໄລ່ງົວກັນພີ່ນ້ອງເອີຍ. ມື້ນີ້ບໍ່ແລ້ວກໍເຫຼືອໜ້ອຍພີ່ນ້ອງ ເພາະວ່າເຮັດນາຢອດນີ້ມັນຊິງ່າຍກວ່ານາດຳເນາະພີ່ນ້ອງເນາະ ບໍ່ເມື່ອຍອີກ. ນາດຳນີ້ເປືອງຄ່າໃຊ້ຈ່າຍຫຼາຍພີ່ນ້ອງ ຄັນຈ້າງຄົນກະຕົກວັນລະ 200 150 ແຫຼະພີ່ນ້ອງ 200 ບາດ. ບາງທີຖ້າໄດ້ຈ້າງແຕ່ຫົວປີກໍ 150 ພີ່ນ້ອງເອີຍ. ຖ້າຊ່ວງໃຜກະດຳນານີ້ຕົກວັນລະ 300 ຫຼົກກ້າກະມັດລະ 5 ບາດພີ່ນ້ອງ. ຖ້າເຮັດນາຢອດນີ້ຖືວ່າປະຢັດຕົ້ນທຶນຫຼາຍກວ່າ. ນາດຳນີ້ໃຊ້ທຶນຫຼາຍພີ່ນ້ອງເອີຍ ບໍ່ໄຫວ. ຖ້າຊິດຳເອງກໍບໍ່ແລ້ວເດ້ພີ່ນ້ອງເອີຍ ນາມັນສອງທົ່ງພຸ້ນ. ແດດກຳລັງອອກເນາະ ຝົນຕົກ ແດດອອກ. ມື້ແລງບ່າວແພງກໍຊິລົງຂອງ ຝົນຕົກແນວນີ້ປາຄືຊິເຂົ້າຫຼາຍ. ໄປເບິ່ງຍາຍອ້ວນເຮັດກິນຫຍັງພີ່ນ້ອງ. ຢອດແລ້ວນາໃຫ້ໃຫຍ່ພີ່ນ້ອງ. ປີນີ້ຖືວ່າສະບາຍແດ່ພີ່ນ້ອງ ຖ້າເຮັດນາຢອດ ຖ້າໄດ້ເຂົ້າກໍຄົງຊິດີ. ຝົນກໍຫາກະເຊົາ ຝົນຕົກມາຮຳພໍດີດິນຊຸ່ມພີ່ນ້ອງ ໃຫ້ເຂົ້າອອກງາມ. ຖ້າຟ້າຝົນເປັນໃຈ ເຂົ້າຢອດກໍງາມພີ່ນ້ອງ ກໍໃຫຍ່. ຖ້າຟ້າຝົນບໍ່ເປັນໃຈ ເຂົ້າຢອດນີ້ ໂອ້ ພີ່ນ້ອງເອີຍ ກ່ຽວກໍຍາກແຫຼະ ຫຍ້າຫຼາຍ. ຊິສີດຢາຂ້າຫຍ້າກໍຢ້ານແພ້ພີ່ນ້ອງ ສີດຢາຂ້າຫຍ້າມັນຊິບໍ່ມີກົບມີຂຽດເດ້ພີ່ນ້ອງ ສານເຄມີ ກົບຂຽດ ຫອຍປູປາຕາຍເບິດແຫຼະ ຕັກກະຕົງຕັກກະແຕນ. ນາໄຮ່ໃຫຍ່ກໍແປັບດຽວແລ້ວພີ່ນ້ອງ ຖ້າດຳນີ້ນາໄຮ່ນີ້ປະມານ 3-4 ມື້ພີ່ນ້ອງຈັ່ງຊິແລ້ວ. ໃຫຍ່ຍາວລົງໄປພຸ້ນ ບັນຍາກາດຖຽງໄຮ່ຖຽງນາ ຖຽງນາບ່າວແພງ ບ່າວແສງອອກມາແລ້ວ. ຖຽງໄຮ່ຖຽງນາກໍແບບນີ້ແຫຼະພີ່ນ້ອງ. ເບິ່ງ ດຽວເຂົ້າເບິ່ງສວນ ໝາກຖົ່ວກໍກຳລັງຂຶ້ນງາມ ໝາກຖົ່ວໝາກແຕງພີ່ນ້ອງ ພໍໄດ້ຂາຍເນາະ. ໝາກຖົ່ວໝາກແຕງ ກ້ານີ້ໜ້າຊິອອກແຫຼະ. ຍາຍອ້ວນເຮັດກິນ ຢູ່ຖຽງໄຮ່ຖຽງນາ ເຮັດຫຍັງ ເຮັດຫຍັງກິນຍາຍອ້ວນ? ລາບປາ ລາບປາ ລາບປາຕອງ ພີ່ນ້ອງ ລາບແລ້ວ. ຖຽງໄຮ່ຖຽງນາຄືເກົ່າພີ່ນ້ອງ ສະບາຍດີຍາມເຊົ້າໆ. ຫ້ວຍ ຈ້າງເຂົາເມື່ອຄືນນີ້ ຍາຍອ້ວນ ລາວຢ້ານບໍ່ແລ້ວ ລາວຈົນຫິວນອນນະ ລາວຫວ່ານປຸຍ ຍາຍອ້ວນລາບປາຕອງ ປາຕອງບ່າວແພງໄປຕຶກຫັ້ນແຫຼະພີ່ນ້ອງ. ຂັງໄກ່ ຂັງໄວ້ພີ່ນ້ອງ ຢ້ານໄຜເຂ່ຍເຂົ້າຢອດ ຂັງໄວ້ໃສ່ສວນໜໍ່ໄມ້. ເຫັດອອກບໍ່ຈັກ ຂຸດ. ເຊາະລຳເພື່ອຊິເອົາລົດຂຶ້ນໄປ. ກຸກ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  ໄກ່ຫຼາຍພີ່ນ້ອງເອີຍ. ຍັງມາບໍ່ເບິດພີ່ນ້ອງ. ມັນໃສ່ສວນໜໍ່ໄມ້ໄວ້. ໜໍ່ໄມ້ກໍກຳລັງເກີດພີ່ນ້ອງ ລາບໆຢູ່ ມີແຕ່ໜໍ່ໃຫຍ່ໆ ບໍ່ຕ້ອງໄປຫາພີ່ນ້ອງ ບ່າວແພງມີຄົບທຸກຢ່າງ. ຢາກແກງໜໍ່ໄມ້ກໍເອົາໃນສວນ. ເບິ່ງແດ່ພີ່ນ້ອງ ໂອ້ໂທ້ ຕາສະອອນອີ່ຫຼີ. ໜໍ່ໃຫຍ່ໆ ໜໍ່ໃຫຍ່ອີ່ຫຼີພີ່ນ້ອງເອີຍ. ຕະກ້າພີ່ນ້ອງ ບັນຍາກາດບ້ານເຮົາ. ຄົນເບິ່ງ ໂອ້ຍ ຄິດຮອດບ້ານເດ້ ຄິດຮອດບັນຍາກາດແບບນີ້ເດ້ພີ່ນ້ອງ ຢູ່ຕ່າງປະເທດ. ເດີພີ່ນ້ອງເອີຍ ມາເຮັດໄຮ່ໃສ່ນາແລ້ວບາດນີ້ ໜ້ານາແລ້ວ. ເຂົ້າໄປຫາເລາະເບິ່ງເຫັດດອນປ່າຍາງກ່ອນພີ່ນ້ອງເອີຍ ເທື່ອໄດ້ເຫັດປວກ ເຫັດອອກແລ້ວ. ໂອ້ໂທ້ ຄືອ້ວນແທ້ນີ້. ຢ້ານພີ່ນ້ອງ ໂຕໃຫຍ່ຫຼາຍກໍຢ້ານ ຢ້ານມັນຊົນ. ບັນຍາກາດ ເລາະຫາເບິ່ງເຫັດ ເຫັນຢູ່ລຸງ ເຫັນເຫັດຢູ່ບໍ່? ແລະພີ່ນ້ອງ ແມງຂະໜູນ ເມື່ອຄືນບ່າວແພງມາຢ້ຽມແມງຂະໜູນແຖວດອນປ່າຍາງ. ຖ້າເຫັດອອກກໍບໍ່ທັນເຂົາພີ່ນ້ອງເອີຍ ເຂົາມາແຕ່ເດິກໆພຸ້ນ ມາເຫັດມາແຕ່ຕີ 4 ຕີ 5 ພຸ້ນ ບາງຄົນກໍຍ່າງເບິດຄືນ ຍ່າງເບິດຄືນສອດແຈ້ງ ຍ່າງເຫັດ. ປາດໂທ້ ດອກອີ່ຫຍັງອັນນັ້ນ ຄືຫອມແທ້. ເນາະ ບໍ່ຮູ້ວ່າດອກຫຍັງ. ງາມອີ່ຫຼີ. ຫາເຂ່ຍເບິ່ງແຖວໃບຕອງພີ່ນ້ອງ ເຂ່ຍເບິ່ງເຫັດ. ລະວັງຖ້າຍາຍອ້ວນເຮັດກິນ. ຫາເຂ່ຍເຫັດກ່ອນ ເທື່ອເຫັນເຫັດ. ບັນຍາກາດ ມາຜູກເປນອນ. ດອນມີປ່າຍາງນີ້ກະດີແນວໜຶ່ງພີ່ນ້ອງເອີຍ. ຍາມເຫັດອອກ ສ່ຳຊິກິນເຫັດ. ບໍ່ເຫັນພີ່ນ້ອງ ບໍ່ທັນອອກ ສະແດງ. ປີນັ້ນບ່າວແພງມາກັບບ່າວກັບ ມາເອົາເຫັດປວກໃນນີ້ ຈົນເຕັມກະຕ່າບັກໃຫຍ່. ເຫັດກໍບໍ່ເຫັນ. ຄັນເຫັດອອກຕ້ອງເຫັນພີ່ນ້ອງ. ຕັດໄປເຮັດເສົາເຮືອນຄືຊິງາມຄັກເນາະພີ່ນ້ອງ. ແຕ່ໄມ້ຍາງນີ້ບໍ່ໝັ້ນປານໃດພີ່ນ້ອງ ຕ້ອງໄມ້ແດງ ນີ້ ໄມ້ແດງແບບນີ້ ເຮັດເສົາເອງາມ. ເຫັນຢູ່ລຸງ? ບໍ່ມີ ລຸງວ່າ ລຸງວ່າບໍ່ມີ ບໍ່ມີ. ບ່າວແພງກໍຊິອອກໄປກິນເຂົ້າ ລົງຄາດນາແລ້ວພີ່ນ້ອງ. ອັນນີ້ຜັກເຫຼັ້ນໄມ້ພີ່ນ້ອງ ນີ້ ເຜົາກິນກັບແກງໜໍ່ໄມ້ ລວກກໍໄດ້ ແຊບ. ພີ່ນ້ອງເມືອງໄທບໍ່ຮູ້ຮ້ອງຜັກຫຍັງເນາະພີ່ນ້ອງເນາະ. ບ້ານບ່າວແພງຮ້ອງຜັກເຫຼັ້ນໄມ້ ຕົ້ນເຫຼັ້ນໄມ້. ໂອ້ຍ ງາມອີ່ຫຼີ. ຕອນນີ້ກໍເລີ່ມແລ້ວພີ່ນ້ອງ. ເລີ່ມໄຖເລີ່ມຢອດ. ລົດໄຖສາມຄັນ. ມື້ນີ້ຫວັງວ່າຄົງຊິແລ້ວມື້ນີ້ພີ່ນ້ອງ. ເຄື່ອງໜຶ່ງຢອດ ສອງເຄື່ອງໄຖກັບຄາດ. ເມື່ອຍແຮງ ເມື່ອຍແຮງພີ່ນ້ອງເອີຍ. ບ່າວແສງກັບບ່າວນິວໄຖ. ຮ້ອນກໍຮ້ອນ ເມື່ອຍກໍເມື່ອຍ. ປ່ຽນຄິວກັນເຂົ້າພີ່ນ້ອງ. ທັງເມື່ອຍທັງລອຍ. ໂອ້ ແພງປານຄະນາ. ໂຕມີນ້ຳນີ້ກໍຫວ່ານເອົາພີ່ນ້ອງ. ຖືວ່າໄດ້ຫຼາຍໄຮ່ເລີຍພີ່ນ້ອງ. ແລ້ວໄຮ່ໃຫຍ່ນີ້ກໍມີແຕ່ໄຮ່ນ້ອຍໆລະບາດນີ້ພີ່ນ້ອງເອີຍ. ເຄ ພີ່ນ້ອງ ມາຮອດບ່າວແພງກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວແພງພີ່ນ້ອງ. ສະບາຍດີ ສະບາຍດີ. ເມື່ອຍພີ່ນ້ອງເອີຍ.